ຕໍ່ກັບຜູ້ຂັບຂີ່ລົດຈັກ ຫຼື ຜູ້ຊ້ອນທ້າຍ ຕ້ອງໃສ່ໝວກກັນກະທົບທີ່ໄດ້ມາດຕະຖານ ຕາມແຈ້ງການຂອງກອງບັນຊາການທີ່ໄດ້ແຈ້ງການໄປກ່ອນໜ້ານັ້ນແລ້ວ. ເຈົ້າໜ້າທີ່ຕຳຫຼວດຈະລາຈອນແຂວງບໍ່ແກ້ວ ກະກຽມຄວາມພ້ອມທຸກເງື່ອນໄຂ ເພື່ອຮັບໃຊ້ ແລະ ປ້ອງກັນຄວາມສະຫງົບໃຫ້ແກ່ກອງປະຊຸມໃຫຍ່ອົງຄະນະພັກແຂວງບໍ່ແກ້ວຄັ້ງທີ 7 ແລະ ບຸນອອກພັນສາປະວໍລະນາຊ່ວງເຮືອ ແລະ ໄຫຼເຮືອໄຟໃນປີ 2025 ນີ້. ທ່ານພັນຕີ ທັດສະພອນ ຄຳມຸງຄຸນ ຮອງຫົວໜ້າພະແນກຈະລາຈອນແຂວງບໍ່ແກ້ວ ໄດ້ໃຫ້ສຳພາດຕໍ່ຜູ້ສື່ຂ່າວວິທະຍຸໂທລະພາບແຂວງບໍ່ແກ້ວ ໃນວັນທີ 23 ກັນຍານີ້ວ່າ ເພື່ອປະຕິບັດຕາມທິດຊີ້ນຳຂອງຂັ້ນເທິງ ແລະ ແຜນວຽກຂອງພະແນກ ກໍຄືກອງບັນຊາການ, ທາງພະແນກຈະລາຈອນແຂວງແມ່ນໄດ້ສຸມໃສ່ເຮັດໜ້າທີ່ໃນການປ້ອງກັນຄວາມເປັນລະບຽບຮຽບຮ້ອຍຕາມໜ້າທີ່ຄວາມຮັບຜິດຊອບຕະຫຼອດ 24 ຊົ່ວໂມງ. ຢູ່ບັນດາປ້ອມ ປ້ອມປ່າອ້ອຍ, ປ້ອມຂອນແກ້ວ ແລະ ປ້ອມຫ້ວຍຊາຍໃຕ້ນະ. ນອກຈາກນັ້ນຍັງມີຈຸດກວດກາບ້ານຫ້ວຍຕາບ, ຈຸດກວດກາທາງເຂົ້າອອກສາມແຍກ ຖືວ່າທາງບ້ານຈອມຈຸກ, ຈຸດກວດກາບ້ານດອນ ແລະ ຈຸດກວດກາຫ້ວຍຊາຍນ້ອຍ ເປັນຕົ້ນເນາະ ເພື່ອເຮັດໜ້າທີ່ລະບາຍການສັນຈອນ, ກວດກາຄວາມເປັນລະບຽບຮຽບຮ້ອຍ, ພ້ອມທັງຕັກເຕືອນ ເຮັດວຽກງານໂຄສະນາຕາມສາຍທາງໃຫ້ແກ່ຜູ້ຂັບຂີ່ ຫຼື ຜູ້ໃຊ້ລົດໃຊ້ຖະໜົນ ໃຫ້ປະຕິບັດຕາມກົດຈະລາຈອນ, ຄ່ອຍໄປຄ່ອຍມາ ຢູ່ໃນຊ່ວງກອງປະຊຸມ ແລະ ບຸນອອກພັນສາ ໃຫ້ມີຄວາມຮັບປະກັນປອດໄພ. ຍັງໄດ້ກະກຽມລົດສະຫຼາມ ເປີດທາງຄຸ້ມແຫ່ໃຫ້ແກ່ແຂກການນຳຂັ້ນສູງທີ່ຈະມາເຮັດວຽກ ແລະ ເຂົ້າຮ່ວມກອງປະຊຸມ ໃຫ້ມີຄວາມສະດວກ ແລະ ປອດໄພໄດ້ 100 ເປີເຊັນ. ນອກຈາກນັ້ນ, ທາງພະແນກຂອງພວກເຮົາຍັງໄດ້ກະກຽມກຳລັງບັນຈຸເຂົ້າຈຸດສຳຄັນຕ່າງໆ ເປັນຕົ້ນສະຖານທີ່ຈັດງານກອງປະຊຸມ ເພື່ອຈັດສັນຄວາມເປັນລະບຽບຮຽບຮ້ອຍ ແລະ ອຳນວຍຄວາມສະດວກໃຫ້ແກ່ແຂກການນຳຂັ້ນສູງ ແລະ ຜູ້ແທນສົມບູນທີ່ຈະເຂົ້າຮ່ວມກອງປະຊຸມໃນຄັ້ງນີ້. ສຳລັບງານບຸນອອກພັນສາ, ທາງພະແນກຈະລາຈອນແຂວງ ແມ່ນໄດ້ສ້າງແຜນບັນຈຸກຳລັງເຂົ້າປ້ອງກັນຈຸດສຳຄັນເຂົ້າອອກໃນງານດັ່ງກ່າວ ເພື່ອລະບາຍການສັນຈອນໃນການອຳນວຍຄວາມສະດວກໃຫ້ມວນຊົນຊາວແຂວງບໍ່ແກ້ວ, ຕ່າງແຂວງ, ນັກທ່ອງທ່ຽວພາຍໃນ ແລະ ຕ່າງປະເທດທີ່ຈະເຂົ້າມາທ່ຽວຊົມ, ພ້ອມທັງໂຄສະນາສຶກສາອົບຮົມຕັກເຕືອນຜູ້ຂັບຂີ່ ກໍຄືຜູ້ທີ່ຝ່າຝືນລະເມີດກົດຈະລາຈອນ. ເນື່ອງຈາກວ່າປີນີ້ແມ່ນປີທຳອິດທີ່ທາງເມືອງຫ້ວຍຊາຍ ແຂວງບໍ່ແກ້ວ ຫຼື ອະນຸກຳມະການຈັດງານ ໄດ້ຍ້າຍສະຖານທີ່ຈັດງານເຮືອຊ່ວງຈາກທ່າບ້ານມີໄຊສະຫວ່າງ ໄປຊ່ວງຢູ່ທີ່ທ່າເຫຼັກໃນ ກົງກັນຂ້າມພະແນກການເງິນແຂວງ ຂອບເຂດສວນສາທາລະນະໜອງຖານ ບ້ານປ່າອ້ອຍ ເມືອງຫ້ວຍຊາຍ ແຂວງບໍ່ແກ້ວ. ທ່ານພັນຕີ ທັດສະພອນ ຄຳມຸງຄຸນ ຮອງຫົວໜ້າພະແນກຈະລາຈອນແຂວງບໍ່ແກ້ວ ຍັງໄດ້ຮຽກຮ້ອງເຖິງພະນັກງານ, ພໍ່ຄ້າຊາວຂາຍ ແລະ ປະຊາຊົນບັນດາເຜົ່າ ຈົ່ງຮ່ວມແຮງຮ່ວມໃຈກັນເປັນເຈົ້າການປ້ອງກັນຄວາມເປັນລະບຽບຮຽບຮ້ອຍໃນສັງຄົມ. ບັນຫາສຳຄັນແມ່ນໃຫ້ປະຕິບັດກົດລະບຽບຈະລາຈອນໃຫ້ໄດ້ຢ່າງເຂັ້ມງວດ. ການດື່ມສິ່ງຂອງມຶນເມົາແລ້ວ ແມ່ນບໍ່ໃຫ້ຂັບຂີ່ລົດຢ່າງເດັດຂາດ ແລະ ຕໍ່ກັບຜູ້ທີ່ຂັບຂີ່ລົດຈັກ ແລະ ຜູ້ຊ້ອນທ້າຍ ຕ້ອງໃສ່ໝວກກັນກະທົບທີ່ໄດ້ມາດຕະຖານ ເພື່ອປ້ອງກັນການເກີດອຸບັດຕິເຫດທີ່ອາດຈະເກີດຂຶ້ນຕໍ່ຊີວິດຂອງທ່ານ. ເພື່ອແນໃສ່ເຮັດໃຫ້ການເປີດກອງປະຊຸມໃຫຍ່ຂອງອົງຄະນະພັກແຂວງ ແລະ ບຸນອອກພັນສາປີນີ້ ດຳເນີນໄປດ້ວຍດີ, ມີຄວາມສະຫງົບ ແລະ ປອດໄພໃນສັງຄົມ. ຂ້າພະເຈົ້າຢາກຮຽກຮ້ອງເຖິງພະນັກງານ, ທະຫານ, ຕຳຫຼວດ, ນັກທຸລະກິດ, ພໍ່ຄ້າຊາວຂາຍ, ພໍ່ແມ່ປະຊາຊົນບັນດາເຜົ່າ, ຕະຫຼອດຮອດຂ້າຊົມຂ້າເຊຍ ຫຼື ຜູ້ທີ່ໃຊ້ລົດໃຊ້ຖະໜົນ ໃຫ້ປະຕິບັດຕາມກົດຈະລາຈອນຢ່າງເຂັ້ມງວດ, ເປັນຕົ້ນດື່ມສິ່ງມຶນເມົາ ແລ້ວຫ້າມຂັບຂີ່ລົດຢ່າງເດັດຂາດ. ຕໍ່ກັບຜູ້ຂັບຂີ່ລົດຈັກ ຫຼື ຜູ້ຊ້ອນທ້າຍ ຕ້ອງໃສ່ໝວກກັນກະທົບທີ່ໄດ້ມາດຕະຖານ ຕາມແຈ້ງການຂອງກອງບັນຊາການທີ່ໄດ້ແຈ້ງການໄປກ່ອນໜ້ານັ້ນແລ້ວ. ທັງນີ້ທັງນັ້ນກໍເພື່ອວ່າບໍ່ຢາກໃຫ້ເກີດອຸບັດຕິເຫດ ແລະ ພ້ອມດຽວກັນນັ້ນກໍຂໍໃຫ້ພໍ່ແມ່ປະຊາຊົນບັນດາເຜົ່າ ຫຼິ້ນບຸນອອກພັນສາໃຫ້ມີແຕ່ຄວາມເບີກບານມ່ວນຊື່ນ.